ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ກອງປະຊຸມວາງສະແດງສິນຄ້າທີ່ເປັນມິດກັບສິ່ງແວດລ້ອມຂອງໂຄງການກຣີນແຂວງຜົ້ງສາລີ. ຕອນເຊົ້າຂອງວັນທີ 26 ສິງຫາ 2026 ທີ່ສະໂມສອນເມືອງບຸນເໜືອ, ທາງໂຄງການກຣີນຈັດກອງປະຊຸມງານວາງສະແດງສິນຄ້າທີ່ເປັນມິດກັບສິ່ງແວດລ້ອມ ໂດຍການເປັນປະທານຂອງທ່ານ ບຸນເລັກ ລາສຸກັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ລິງລອງ ສິດທິໄຊ ຫົວໜ້າສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໂຣເບີດ ວິລຽມສັນ ທີ່ປຶກສາໂຄງການກຣີນ ອົງການ CCL ປະຈຳ ສປປ ລາວ, ຕາງໜ້າຈາກພາກສ່ວນກ່ຽວຂ້ອງ ຂັ້ນກະຊວງ, ຂັ້ນແຂວງ, ຂັ້ນເມືອງ, ຕົວແທນບໍລິສັດ, ຫົວໜ່ວຍທຸລະກິດ, ກຸ່ມສະຫະກອນ, ຕົວແທນນັກຮຽນ, ຊາວກະສິກອນຂັ້ນບ້ານ ແລະ ທີມງານໂຄງການເຂົ້າຮ່ວມ. ທ່ານ ບຸນເລັກ ລາສຸກັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ກ່າວເປີດກອງປະຊຸມ. ຈາກນັ້ນ ທ່ານ ໂຣເບີດ ວິລຽມສັນ ທີ່ປຶກສາໂຄງການກຣີນ ຂອງອົງການ CCL ປະຈຳ ສປປ ລາວ ໄດ້ສະເໜີຈຸດປະສົງຂອງໂຄງການແມ່ນເພື່ອເສີມສ້າງການພັດທະນາຊຸມຊົນແບບຍືນຍົງ ໂດຍສະໜັບສະໜູນຊຸມຊົນໃນການພັດທະນາຂໍ້ລິເລີ່ມດ້ານເສດຖະກິດທ້ອງຖິ່ນ ແລະ ສິ່ງແວດລ້ອມ ແລະ ວຽກງານກະສິກຳ, ການປ່ຽນແປງຂອງສະພາບດິນຟ້າອາກາດ, ວຽກງານບົດບາດຍິງຊາຍ ແລະ ວຽກງານນ້ຳລິນນ້ຳສະອາດ ຖືວ່າເປັນວຽກງານໜຶ່ງທີ່ສຳຄັນ ແລະ ນອນຢູ່ໃນວຽກງານບຸລິມະສິດຂອງຂັ້ນສູນກາງຕະຫຼອດຮອດຂັ້ນທ້ອງຖິ່ນ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຕໍ່ໃສ່ຄັ້ງທີ 10 ທີ່ພວກເຮົາຍັງສືບຕໍ່ການລົງທຶນສະໜັບສະໜູນຈາກແຫຼ່ງທຶນສຳລັບໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນເຂດຊົນນະບົດ ແມ່ນຈັດຕັ້ງປະຕິບັດຢູ່ 40 ບ້ານຂອງສອງເມືອງຄື ເມືອງບຸນເໜືອ ແລະ ເມືອງຜົ້ງສາລີ. ແມ່ນເປັນໂຄງການສ້າງໃຫ້ມີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນຄ່າທ້ອງຖິ່ນທີ່ເຂັ້ມແຂງ, ການປົກປັກຮັກສາ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ ເພື່ອພັດທະນາເສດຖະກິດທ້ອງຖິ່ນຢ່າງມີຈຸດສຸມຮອບດ້ານ ແລະ ຍືນຍົງ, ໂດຍໄດ້ໃຫ້ການສະໜັບສະໜູນວຽກງານດ້ານກະສິກຳ ແລະ ສິ່ງແວດລ້ອມ, ວຽກງານບົດບາດຍິງຊາຍ ແລະ ວຽກງານສາທາລະນະສຸກ ຕາມເປົ້າໝາຍ ແມ່ນເພື່ອແນໃສ່ປັບປຸງຄວາມອາດສາມາດຂອງພະນັກງານຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ, ພ້ອມທັງປັບປຸງຊີວິດການເປັນຢູ່ໃນເຂດພື້ນທີ່ເປົ້າໝາຍໂຄງການໃຫ້ດີຂຶ້ນເທື່ອລະກ້າວ. ພ້ອມນັ້ນດຳເນີນກິດຈະກຳມາເປັນເວລາ 2 ປີ. ໂຄງການມີແຜນຈັດງານສະແດງທີ່ເປັນມິດກັບສິ່ງແວດລ້ອມ ເພື່ອແບ່ງປັນຜົນງານຈາກກິດຈະກຳທີ່ທາງໂຄງການ ແລະ ຜູ້ໄດ້ຮັບຜົນປະໂຫຍດມີສ່ວນຮ່ວມດຳເນີນ, ສ້າງຄວາມຮັບຮູ້ເພີ່ມເຕີມກ່ຽວກັບວິທີການກະສິກຳນິເວດ, ການປົກປັກຮັກສາສິ່ງແວດລ້ອມ ແລະ ການປ່ຽນແປງສະພາບອາກາດໃຫ້ແກ່ນັກຮຽນ ແລະ ຜູ້ໄດ້ຮັບຜົນປະໂຫຍດຂອງໂຄງການ, ພ້ອມທັງສ້າງເວທີແລກປ່ຽນໃນຫົວຂໍ້ດັ່ງກ່າວ ລະຫວ່າງຊາວກະສິກອນ, ອົງການປົກຄອງທ້ອງຖິ່ນ ແລະ ບັນດາບໍລິສັດທີ່ກ່ຽວຂ້ອງ ແລະ ການສົນທະນາໂຕະມົນ, ການຫຼິ້ນເກມເພື່ອການຮຽນຮູ້ ແລະ ການແລກປ່ຽນຢູ່ຕາມບຸດຕ່າງໆ. ກອງບັນຊາການທະຫານເມືອງສຳພັນ ແຂວງຜົ້ງສາລີ ຈັດຕັ້ງຫັດແອບຍິງລູກປືນແທ້ປະຈຳໄຕມາດ 2 ປີ 2026. ໃນຕອນເຊົ້າຂອງວັນທີ 26 ສິງຫາ 2026 ນີ້, ກອງບັນຊາການທະຫານເມືອງສຳພັນ ແຂວງຜົ້ງສາລີ ໄດ້ຈັດຕັ້ງຫັດແອບຍິງລູກປືນແທ້ປະຈຳໄຕມາດ 2 ປີ 2026 ໂດຍການເຂົ້າຮ່ວມຂອງທ່ານ ທົງຕື້ ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ມີທ່ານພັນໂທ ທອງສະຫວັນ ປວງວິໄສ ຫົວໜ້າການທະຫານກອງບັນຊາການທະຫານເມືອງສຳພັນ, ມີແຂກຖືກເຊີນຈາກຄະນະນຳຂອງເມືອງ ຕະຫຼອດຮອດບັນດາສະຫາຍຄະນະພັກຄະນະບັນຊາ, ບັນດາຄູອາຈານ ແລະ ພະນັກງານນັກຮົບເຂົ້າຮ່ວມ. ທ່ານພັນໂທ ທອງສະຫວັນ ປວງວິໄສ ຫົວໜ້າການທະຫານກອງບັນຊາການທະຫານເມືອງສຳພັນ ໄດ້ລາຍງານໃຫ້ຮູ້ວ່າ ການຈັດຕັ້ງຫັດແອບຍິງລູກປືນແທ້ໃນຄັ້ງນີ້ ແມ່ນການປັບປຸງກໍ່ສ້າງກຳລັງປະກອບອາວຸດຢູ່ຂັ້ນກົມກອງໃຫ້ເຂັ້ມແຂງ, ທັງເປັນການຍົກສູງຄວາມຮັບຮູ້, ຄວາມສາມາດ, ຄວາມຊຳນິຊຳນານໃຫ້ພະນັກງານນັກຮົບ ໃຫ້ມີການນຳໃຊ້ໃນອາວຸດຂອງເຫຼົ່າຮົບວິຊາສະເພາະ ແລະ ຮັບປະກັນສາມາດດັບສູນເປົ້າໝາຍໄດ້ຕາມລະດັບຄາດໝາຍ ແລະ ພ້ອມທັງທວນຄືນດ້ານສິລະປະຍຸດທະວິທີຂອງທະຫານຫາບຢ່າງຖືກຕ້ອງ ແລະ ເປັນການປະສານສົມທົບລະຫວ່າງພາກພື້ນດິນທິດສະດີ ຫຼັກການກັບການເຄື່ອນໄຫວປະຕິບັດໜ້າທີ່ສູ້ລົບຕົວຈິງຢູ່ສະໜາມ ໃຫ້ມີພິໄວຄ່ອງແຄ້ວ, ຄູ່ນຳໃຊ້ອາວຸດສົມທົບບັນດາຮູບການຕໍ່ສູ້ຢ່າງຊຳນິຊຳນານ, ແກ້ໄຂສະພາບການທີ່ເກີດຂຶ້ນໃຫ້ທັນເວລາ. ນອກນັ້ນຍັງໄດ້ຮັບຟັງການສະຫຼຸບຜົນການໄດ້ຮັບແຕ່ລະພາກທີ່ໄດ້ຮຽນຕົວຈິງມີດັ່ງນີ້: ພາກການເມືອງເກັ່ງ 24 ສະຫາຍ, ກາງ 33 ສະຫາຍ, ຄາດໝາຍ 15 ສະຫາຍ, ສະເລ່ຍ 99.9 ສ່ວນຮ້ອຍ, ພາກລະບຽບເກັ່ງ 25 ສະຫາຍ, ກາງ 40 ສະຫາຍ, ຄາດໝາຍ 35 ສະຫາຍ, ສະເລ່ຍ 90.8 ສ່ວນຮ້ອຍ, ພາກພະລາທິການເຕັກນິກເກັ່ງ 29 ສະຫາຍ, ກາງ 45 ສະຫາຍ, ຄາດໝາຍ 20 ສະຫາຍ, ສະເລ່ຍ 90.9 ສ່ວນຮ້ອຍ, ຜ່ານການຕີລາຄາຂອງຄະນະພັກຄະນະບັນຊາ ແລະ ຄູອາຈານຕີລາຄາໝາກຜົນການຮ່ຳຮຽນໃນຊຸດນີ້, ຜູ້ທີ່ຮຽນດີຮຽນເກັ່ງແຕ່ລະວິຊາປະເພດທີ 1 ມີ 30 ສະຫາຍ, ປະເພດທີ 2 ມີ 35 ສະຫາຍ. ຕອນທ້າຍ ທ່ານ ທອງຕື້ ກຽດສະວົງ ກຳມະການພັກແຂວງ, ເລຂາພັກເມືອງ ກໍໄດ້ໃຫ້ກຽດໂອ້ລົມເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູອາຈານ, ຄະນະບັນຊາ ແລະ ນັກຮົບທີ່ໄດ້ຕັ້ງໜ້າປະກອບສ່ວນຊີ້ນຳສິດສອນດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ການຫັດແອບສຳເລັດໄປດ້ວຍດີ ແລະ ປະກອບປອດໄພ 100 ສ່ວນຮ້ອຍ. ຈາກນັ້ນທ່ານຍັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາສືບຕໍ່ເປັນເຈົ້າການໃນການເຮັດວຽກການເມືອງ, ໃຫ້ແນວຄິດໃຫ້ແກ່ພະນັກງານນັກຮົບແຕ່ລະສະຫາຍໃຫ້ຮູ້ເຖິງໜ້າທີ່ຄວາມຮັບຜິດຊອບຂອງຕົນເອງ. ຮຽກຮ້ອງໃຫ້ພະນັກງານນັກຮົບທີ່ເຂົ້າຮ່ວມໃນຄັ້ງນີ້ ຈົ່ງພ້ອມກັນນຳເອົາບົດຮຽນປະສົບການທັງໝົດທີ່ໄດ້ຝຶກໄປຈັດຕັ້ງປະຕິບັດຢູ່ໃນໜ້າວຽກວິຊາສະເພາະຂອງຕົນເອງຢ່າງຕັ້ງໜ້າ ແລະ ສືບຕໍ່ເພີ່ມທະວີສ້າງຄວາມສາມັກຄີລະຫວ່າງນັກຮົບ ແລະ ຄູອາຈານທຸກສະຫາຍໃຫ້ມັນໜັກແໜ້ນຫຼາຍຂຶ້ນກວ່າເກົ່າ. ກອງປະຊຸມຄົບຄະນະກຳມະການແນວລາວສ້າງຊາດເມືອງບຸນເໜືອຄັ້ງທີ 3 ສະໄໝທີ 8 ວັນທີ 26 ສິງຫາ 2026 ທີ່ຫ້ອງປະຊຸມຊັ້ນ 3 ຂອງຫ້ອງວ່າການເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດກອງປະຊຸມຄົບຄະນະກຳມະການແນວລາວສ້າງຊາດເມືອງບຸນເໜືອຄັ້ງທີ 3 ສະໄໝທີ 8 ຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ບຸນລຳ ທຳມະໄຈ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ, ໃຫ້ກຽດເຂົ້າຮ່ວມມີທ່ານ ສົມຈິດ ເລົ່າຈຸງ ຮອງປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານແນວລາວສ້າງຊາດເມືອງບຸນເໜືອ, ພະອາຈານ ສີກັນດາ ແກ້ວກ່ອມທິບພະພອນ ຄະນະປະຈຳອົງການພຸດທະສາສະໜາແຂວງ, ຮອງປະທານອົງການພຸດທະສາສະໜາແຂວງ, ປະທານອົງການພຸດທະສາສະໜາເມືອງ, ມີບັນດາທ່ານຄະນະກຳມະການແນວລາວສ້າງຊາດເມືອງ ແລະ ຜູ້ແທນກອງປະຊຸມເຂົ້າຮ່ວມ. ກອງປະຊຸມຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການອະນຸມັດດຳເນີນກອງປະຊຸມ ແລະ ຜ່ານຂໍ້ຕົກລົງຂອງປະທານແນວລາວສ້າງຊາດວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 8. ຈາກນັ້ນ, ທ່ານ ບຸນລຳ ທຳມະໄຈ ປະທານແນວລາວສ້າງຊາດເມືອງ ກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານຮອບດ້ານຂອງແນວລາວສ້າງຊາດເມືອງ ໃນໄລຍະຜ່ານມາ, ໄດ້ປະຕິບັດຕາມຂອບເຂດສິດ ແລະ ໜ້າທີ່ໃນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າໃຫ້ມີສິດສະເໝີພາບ, ເຄົາລົບລັດຖະທຳມະນູນ, ລະບຽບກົດໝາຍ, ຮີດຄອງປະເພນີວັດທະນະທຳອັນດີງາມ, ຮັກສາຄວາມເປັນເອກະລັກຂອງເຜົ່າຕົນຢູ່ສະເໝີ. ໃນທົ່ວເມືອງມີ 66 ບ້ານ, ມີສີ່ຕາແສງ, ມີ 15 ຊົນເຜົ່າ, ມີ 26 ແສງ, ມີ 5,575 ຄົວເຮືອນ, ມີ 7,117 ຄອບຄົວ, ມີພົນລະເມືອງທັງໝົດ 28,721 ຄົນ, ຍິງ 14,171 ຄົນ. ບ້ານທີ່ໄດ້ຮັບບ້ານພັດທະນາສາມບ້ານ ຕາມດຳລັດ 348/ລບ, ບ້ານທີ່ທຸກຍາກ 19 ບ້ານ, ລົງຊຸກຍູ້ໃນການສ້າງກອງທຶນພັດທະນາຂັ້ນບ້ານ, ພ້ອມທັງຕິດຕາມກວດກາປັນຜົນໃຫ້ຖືກຕາມກົດລະບຽບກອງທຶນທີ່ກຳນົດໄວ້. ປັດຈຸບັນມີກອງທຶນແນວລາວສ້າງຊາດຂັ້ນບ້ານ 19 ບ້ານ, ມີສະມາຊິກ 1,490 ຄົນ, ມີເງິນທ້ອນທັງໝົດ 489,523,000 ກີບ. ທຽບໃສ່ປີຜ່ານມາແມ່ນຫຼຸດລົງຈາກ 36 ສ່ວນຮ້ອຍ ມາເປັນ 28 ສ່ວນຮ້ອຍ ຂອງຈຳນວນບ້ານທີ່ສ້າງກອງທຶນໃນທົ່ວເມືອງ. ໂອກາດດັ່ງກ່າວ, ທ່ານ ພອນໄຊ ຈິດນະວົງ ຮອງປະທານແນວລາວສ້າງຊາດເມືອງ ຂຶ້ນຜ່ານບົດຕີລາຄາທ່າແຂງທ່າອ່ອນຂອງຄະນະກຳມະການແນວລາວສ້າງຊາດຊຸດທີ 8 ແລະ ຜ່ານແຜນດຳເນີນງານຂອງຄະນະກຳມະການແນວລາວສ້າງຊາດເມືອງປະຈຳປີ 2026 ຫາ 2027. ພ້ອມດຽວກັນນັ້ນ, ບັນດາຜູ້ແທນກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ບົດສະຫຼຸບ ແລະ ແຜນດຳເນີນງານມີຄວາມສົມບູນຍິ່ງຂຶ້ນ. ໃນໂອກາດອັນມີຄວາມໝາຍສຳຄັນນີ້, ກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກທ່ານ ສົມຈິດ ເລົ່າຈຸງ ຮອງປະທານແນວລາວສ້າງຊາດແຂວງ, ຊຶ່ງທ່ານໄດ້ໃຫ້ທິດຊີ້ນຳເນັ້ນໜັກໃຫ້ຄະນະກຳມະການແນວລາວສ້າງຊາດເມືອງ ຈົ່ງເພີ່ມພູນຄວາມສາມັກຄີ, ສືບຕໍ່ປັບປຸງແບບແຜນວິທີເຮັດວຽກ ແລະ ຈັດຕັ້ງປະຕິບັດແຜນດຳເນີນງານປີ 2026 ຫາ 2027 ໃຫ້ປາກົດຜົນເປັນຮູບປະທຳ. ພິທີປະກາດບ້ານສົບຂຸນ ເປັນບ້ານປ້ອງກັນຊາດເຂັ້ມແຂງ. ຕອນເຊົ້າວັນທີ 26 ສິງຫາ 2026 ນີ້, ກອງບັນຊາການ ປກສ ເມືອງໃໝ່ ໄດ້ລົງຈັດພິທີປະກາດບ້ານສົບຂຸນເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 10 ຂອງເມືອງໃໝ່ ແລະ ເປັນບ້ານທີ 213 ຂອງແຂວງ. ພິທີດັ່ງກ່າວໄດ້ຈັດຂຶ້ນໃນທີ່ຫ້ອງການບ້ານສົບຂຸນ ເມືອງໃໝ່ ແຂວງຜົ້ງສາລີ, ໂດຍການເປັນກຽດຂອງຫົວຂອງທ່ານ ທອງຄູນ ໄຊຍະຄອນ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຮອງປະທານຄະນະກຳມະການວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ, ມີທ່ານພັນໂທ ພອນຄຳ ດວງວິໄລ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງໃໝ່, ພ້ອມດ້ວຍຄະນະທີມງານ, ມີບັນດາທ່ານເລຂາພັກນາຍບ້ານ, ອົງການຈັດຕັ້ງບ້ານ ພ້ອມດ້ວຍປະຊາຊົນເຂົ້າຮ່ວມ. ໃນພິທີ, ສະຫາຍ ບົງ ເຫຼືອງອ່ອນນາວົງ ເລຂາພັກນາຍບ້ານ ໄດ້ຂຶ້ນຜ່ານບົດສະຫຼຸບການປະເມີນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແລະ ແຜນວຽກງານໃນຊຸມປີຕໍ່ໜ້າ, ໂດຍໄດ້ລາຍງານວ່າ ບ້ານສົບຂຸນມີຫົກຊົນເຜົ່າ ຄື ເຫຼົ່າລຸ່ມ, ກະມຸ, ໄຕດຳ, ໄຕແດງ, ມົ້ງ, ພູນ້ອຍ ດຳລົງຊີວິດຢູ່ຮ່ວມກັນ ໂດຍມີພາສາປາກເວົ້າປະຈຳເຜົ່າທີ່ແຕກຕ່າງກັນ. ບ້ານມີພົນລະເມືອງທັງໝົດ 847 ຄົນ, ຍິງ 414 ຄົນ, ມີ 246 ຄອບຄົວ, ມີ 140 ຫຼັງຄາເຮືອນ, ເປັນບ້ານໃຫຍ່ທີ່ຫັນມາເປັນຕົວເມືອງນ້ອຍໃນຊົນນະບົດ. ຜ່ານມາບ້ານມີຄວາມເປັນເອກະພາບ, ໂດຍສະເພາະວຽກງານອົງການຈັດຕັ້ງທຸກພາກສ່ວນຂັ້ນບ້ານມີຄວາມເປັນເອກະພາບ, ເຄື່ອນໄຫວເຮັດວຽກງານຕາມຫ້າໜ່ວຍງານ, ເຈັດຈຸ ແລະ ແປດອົງການ, ເພື່ອເຮັດໃຫ້ພາຍໃນບ້ານມີຄວາມສະຫງົບ ແລະ ມີຄວາມສະຖຽນລະພາບທາງດ້ານການເມືອງ, ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ຊີ້ນຳຄະນະພັກ, ອຳນາດການປົກຄອງບ້ານມີແຜນການນຳພາອັນລະອຽດ, ປັບປຸງກຳລັງກອງຫຼອນປ້ອງກັນໃຫ້ມີຄວາມໜັກແໜ້ນເຂັ້ມແຂງ, ຕິດພັນກັບການກຳແໜ້ນສະພາບກຸ່ມຄົນບໍ່ດີ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຈົນສາມາດເຮັດໃຫ້ບ້ານມີຄວາມປອດໄພສະຫງົບໂດຍພື້ນຖານ. ຜ່ານການປະເມີນຕາມຫົກມາດຕະຖານຂອງການສ້າງບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດ 166 ຄອບຄົວ, ກວມ 83 ສ່ວນຮ້ອຍ ແລະ ສາມາດປະກາດຮັບຮອງເອົາບ້ານສົບຂຸນເປັນບ້ານປ້ອງກັນຊາດເຂັ້ມແຂງ. ຈາກນັ້ນ, ສະຫາຍຮ້ອຍເອກ ວອນທະໄຊ ແກ້ວປະເສີດ ຫົວໜ້າຫ້ອງການກອງບັນຊາການທະຫານເມືອງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານເມືອງ ເລກທີ 01/ກຫມ ລົງວັນທີ 9 ທັນວາ 2025 ວ່າດ້ວຍການຮັບຮອງເອົາບ້ານສົບຂຸນເປັນຄອບຄົວປ້ອງກັນຊາດເຂັ້ມແຂງ ແລະ ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ເລກທີ 441/ກບສກ ລົງວັນທີ 17 ຕຸລາ 2025 ວ່າດ້ວຍການຮັບຮອງເອົາບ້ານສົບຂຸນເປັນບ້ານປ້ອງກັນຊາດເຂັ້ມແຂງ, ພ້ອມທັງຈັດພິທີມອບຮັບໃບຢັ້ງຢືນດັ່ງກ່າວຢ່າງສົມກຽດ. ໂອກາດມີຄວາມໝາຍສຳຄັນນັ້ນ, ທ່ານ ທອງຄູນ ໄຊຍະຄອນ ໄດ້ຂຶ້ນມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະຍາດມາໄດ້, ພ້ອມທັງຮຽກຮ້ອງໃຫ້ຮັກສາຄວາມສາມັກຄີປອງດອງພາຍໃນຄອບຄົວ, ພາຍໃນບ້ານ, ເຄົາລົບນັບຖື ແລະ ຮັກສາມູນເຊື້ອຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ເພີ່ມທະວີຄວາມເປັນເຈົ້າການໃນການປະກອບສ່ວນສ້າງສາພັດທະນາປະເທດຊາດ, ຄອບຄົວ, ບ້ານໃຫ້ໄດ້ມີການພັດທະນາດີຂຶ້ນ, ຕັ້ງໜ້າປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຢ່າງຮອບດ້ານ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ບັນຫາຢາເສບຕິດທຸກປະເພດ, ເພີ່ມທະວີປະຕິບັດຕາມສີ່ເນື້ອໃນຫົກມາດຕະຖານການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ເພື່ອຮັກສາມູນເຊື້ອນີ້ໄວ້ໃນປີຕໍ່ໜ້າ. ໜ່ວຍພັກກອງຮ້ອຍທະຫານຊາຍແດນ 115 ທະຫານແຂວງຜົ້ງສາລີ ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໂດຍອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ໃນຕອນເຊົ້າຂອງວັນທີ 26 ສິງຫາ 2026 ນີ້, ໜ່ວຍພັກກອງຮ້ອຍທະຫານຊາຍແດນ 115 ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍພັນໂທ ວຽງໄຊ ສີລະພອນ ເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 115, ມີສະຫາຍພັນໂທ ຄຳພັດ ຊືນດາວັນ ຮອງເລຂາໜ່ວຍພັກ, ຫົວໜ້າການທະຫານ, ມີຄະນະໜ່ວຍພັກສະມາຊິກພັກສົມບູນສຳຮອງເຂົ້າຮ່ວມ 35 ສະຫາຍ. ສະຫາຍພັນໂທ ຄຳພັດ ຊືນດາວັນ ຮອງເລຂາໜ່ວຍພັກ, ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 115 ໄດ້ ດ້ຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 456 457 458 ທັບ ຄຈພ ກບສກ ລົງວັນທີ 19 ສິງຫາ 2026 ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນສາມສະຫາຍ ທີ່ສັງກັດຢູ່ໜ່ວຍພັກກອງຮ້ອຍທະຫານຊາຍແດນ 115. ໂອກາດນີ້ ສະຫາຍພັນໂທ ວຽງໄຊ ສີລະພອນ ເລຂາໜ່ວຍພັກ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 115 ໄດ້ໂອ້ລົມຕໍ່ພິທີ, ຊຶ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ສະມາຊິກພັກສົມບູນໃໝ່ ທີ່ໄດ້ຝຶກຝົນຫຼໍ່ຫຼອມຕົນເອງ ແລະ ປະຕິບັດຂໍ້ກຳນົດ, ກົດລະບຽບຕ່າງໆ ໃນໄລຍະຜ່ານມາເປັນຢ່າງດີ. ພ້ອມທັງຮຽກຮ້ອງໃຫ້ຕັ້ງໜ້າປະຕິບັດຂໍ້ກຳນົດກົດລະບຽບຂອງພັກວາງອອກໃຫ້ເຂັ້ມງວດ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ ແລະ ຫ້າວຫັນປະຕິບັດໜ້າທີ່ວິຊາສະເພາະທີ່ຂັ້ນເທິງໄດ້ມອບໝາຍ ເພື່ອໃຫ້ມີຜົນສຳເລັດເປັນກ້າວໆ. ທັງນີ້ກໍເພື່ອສ້າງໃຫ້ຕົນເອງກາຍເປັນສະມາຊິກພັກຜູ້ທີ່ດີເດັ່ນໃນອະນາຄົດ. ພະແນກສາທາລະນະສຸກແຂວງລົງເຄື່ອນໄຫວ ເປີດຊຸດອົບຮົມໃຫ້ພະນັກງານສຸກສາລາຂັ້ນເມືອງຢູ່ສອງເມືອງເປົ້າໝາຍ ໃນລະຫວ່າງວັນທີ 17 ຫາ 21 ສິງຫາ 2026 ນີ້, ທີມງານພະແນກສາທາລະນະສຸກແຂວງ ໄດ້ລົງເຄື່ອນໄຫວເປີດຊຸດອົບຮົມສ້າງຄວາມເຂັ້ມແຂງກ່ຽວກັບຄູ່ມື ສ້ວມສານວຽກງານບົດບາດຍິງຊາຍ ແລະ ການມີສ່ວນຮ່ວມຂອງທຸກຄົນໃນສັງຄົມ ແລະ ຄູ່ມືການດູແລຊ່ວຍເຫຼືອຜູ້ຖືກຄວາມຮຸນແຮງບົນພື້ນຖານໃຫ້ແກ່ພະນັກງານສຸກສາລາຂັ້ນເມືອງຢູ່ສອງເມືອງເປົ້າໝາຍຂອງໂຄງການ ຄືເມືອງບຸນໃຕ້ ແລະ ເມືອງຍອດອູ, ໂດຍພາຍໃຕ້ການເປັນປະທານຂອງທ່ານ ສົມເພັດ ພິມມະຈັນ ຮອງຫົວໜ້າຫ້ອງການສາທາລະນະສຸກເມືອງບຸນໃຕ້ ແລະ ທ່ານ ກອງຄຳ ວັນນະແສງ ຮອງຫົວໜ້າຫ້ອງການສາທາລະນະສຸກເມືອງຍອດອູ, ເຊິ່ງມີພະນັກງານຕາງໜ້າຈາກສຸກສາລາ 13 ແຫ່ງຂັ້ນເມືອງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ ລວມທັງໝົດ 51 ທ່ານ, ຍິງ 38 ທ່ານ. ໃນຊຸດອົບຮົມ, ຜູ້ເຂົ້າຮ່ວມໄດ້ຮຽນຮູ້ສ້າງຄວາມເຂັ້ມແຂງກ່ຽວກັບການເຊື່ອມສານວຽກງານບົດບາດຍິງຊາຍ ແລະ ການມີສ່ວນຮ່ວມຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງຂະແໜງສາທາລະນະສຸກຂັ້ນທ້ອງຖິ່ນ, ຄວາມສຳຄັນ, ຄວາມເຂົ້າໃຈບັນຫາຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ການຕອບສະໜອງແກ່ຜູ້ຖືກຄວາມຮຸນແຮງ ເປັນຕົ້ນແມ່ນໃນການປິ່ນປົວເບື້ອງຕົ້ນຂອງພະນັກງານແພດໝໍຢູ່ສະຖານທີ່ບໍລິການທັງສອງເມືອງດັ່ງກ່າວ. ໃນການຝຶກອົບຮົມຄັ້ງນີ້, ນັກສຳມະນາກອນທຸກຄົນໄດ້ໄປປະກອບຄຳຄິດຄຳເຫັນ ແລະ ແລກປ່ຽນບັນຫາຢ່າງກົງໄປກົງມາ, ຢ່າງເປັນຂະບວນຟົດຟື້ນ. ຊຸດອົບຮົມຂອງພວກເຂົາໄດ້ດຳເນີນເປັນເວລາ 4 ວັນ ແລະ ອັດລົງດ້ວຍຜົນສຳເລັດ, ສະໜັບສະໜູນໂດຍໂຄງການຫັນສາໄລຍະທີ 2. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 27 ສິງຫາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ພາກກາງຫາພາກໃຕ້ຈະຕົກໜັກຢູ່ບາງບ່ອນ, ພ້ອມມີລົມພັດແຮງເປັນບາງໂອກາດຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 27 ສິງຫາ 2026 ຫາເວລາ 7 ໂມງຂອງວັນທີ 28 ສິງຫາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍ, ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 18 ຫາ 20 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 25 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 15.9 ມິນລີແມັດ, ເມືອງຜົ້ງສາລີ 7.1 ມິນລີແມັດ, ເມືອງຍອດອູ 6.8 ມິນລີແມັດ, ເມືອງບຸນໃຕ້ 64.8 ມິນລີແມັດ, ເມືອງສຳພັນ 5.8 ມິນລີແມັດ, ເມືອງຂວາ 15.6 ມິນລີແມັດ ແລະ ເມືອງໃໝ່ 16.2 ມິນລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 27 ສິງຫາ 2026. ທ່ານຜູ້ຟັງທີ່ເຄົາລົບ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ. ຂ່າວພາກນີ້ໄດ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.